ຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ. ຈະເລີນພອນອອກຕົນຍາດໂຍມ ທີ່ຮັບຟັງທາງບ້ານທາງເຮືອນ. ອະລິຍະບຸກຄົນສີ່ປະເພດ. ໜຶ່ງ ໂສດາບັນ ຜູ້ເຂົ້າເຖິງກະແສ. ສອງ ສະກະທາຄາມີ ຜູ້ກັບມາອີກຄັ້ງດຽວ. ສາມ ອະນາຄາມີ ຜູ້ບໍ່ວຽນກັບມາອີກ. ສີ່ ອະລະຫັນ ຜູ້ຫ່າງໄກຈາກກິເລດ. ເປັນຂໍ້ທຳອະລິຍະບຸກຄົນສີ່ປະເພດ. ອະລິຍະບຸກຄົນສີ່ປະເພດ. ຄືບຸກຄົນຜູ້ປະເສີດ ຜູ້ທີ່ເປັນອະລິຍະໃນຄວາມໝາຍຂອງພະພຸດທະສາສະໜາ ແບ່ງຕາມລະດັບຊັ້ນການບັນລຸທຳ ຫຼື ການລະສັງໂຍດໄດ້ເປັນສີ່ປະເພດ ຄື ໜຶ່ງ ໂສດາບັນ. ໂສດາບັນແປວ່າຜູ້ເຖິງກະແສ ຄືຜູ້ເຂົ້າເຖິງກະແສທີ່ຈະນຳໄປສູ່ພະນິບພານ, ເປັນຜູ້ປະຕິບັດຖືກຕ້ອງຕາມອະລິຍະມັກ ມີອົງແປດ, ມີສິນສົມບູນ, ຈະເລີນກຳມະຖານຈົນສາມາດລະສັງໂຍດເບື້ອງຕົ້ນໄດ້ສາມປະການ ຄື ໜຶ່ງ ສັກກາຍະທິດຖິ ຄວາມເຫັນອັນເປັນເຫດຖືຕົວຖືຕົນ. ສອງ ວິຈິກິດສາ ຄວາມລັງເລສົງໄສ. ສາມ ສີລັບພົດປະມາດ ການຖືສິນ ແລະ ວັດແບບງົມງາຍ. ອັນນີ້ລະໄດ້. ຂໍ້ທີສອງ ສະກະທາຄາມີ. ສະກະທາຄາມີ ແປວ່າຜູ້ກັບມາອີກຄັ້ງໜຶ່ງ ຄືຜູ້ກັບມາສູ່ໂລກອີກພຽງຄັ້ງດຽວ. ພະສະກະທາຄາມີນີ້ ຫາກຍັງບໍ່ສາມາດບັນລຸເປັນພະອະນາຄາມີໄດ້ໃນຊາດນີ້, ເມື່ອຕາຍໄປແລ້ວຈະກັບມາເກີດໃນໂລກມະນຸດນີ້ອີກພຽງຄັ້ງດຽວເທົ່ານັ້ນ, ແລ້ວຈະບັນລຸອະລະຫັນຕະຜົນໃນຊາດນັ້ນ. ພະສະກະທາຄາມີ ພະສະກະທາຄາມີ ນອກຈາກຈະລະສັງໂຍດເບື້ອງຕ່ຳໄດ້ສາມປະການແລ້ວ ຍັງສາມາດບັນເທົາລາຄະ ໂທສະ ໂມຫະ ໃຫ້ບັນເບົາບາງລົງດ້ວຍ. ພະສະກະທາຄາມີນີ້ ໃນບາລີບໍ່ໄດ້ແຍກປະເພດໄວ້, ແຕ່ໃນຄຳພີ ລຸນຫຼັງແຍກປະເພດໄວ້ຫຼາຍຢ່າງ ເຊັ່ນ ໃນຄຳພີປະລະມັດຖະສຸດຕິກາ ແຍກໄວ້ເປັນສາມປະເພດ ຄືຜູ້ໄດ້ບັນລຸຜົນນັ້ນ ໃນກາມະພົບໜຶ່ງ ໃນຮູບພົບໜຶ່ງ ໃນອະຮູປະພົບໜຶ່ງ. ໃນຄຳພີປະລະມັດຖະມັດສະລະ ຈຳແນກໄວ້ຫ້າປະເພດຄື ໜຶ່ງ ຜູ້ບັນລຸໃນໂລກນີ້ແລ້ວປະລິນິບພານໃນໂລກນີ້ເອງ. ສອງ ຜູ້ບັນລຸໃນໂລກນີ້ແລ້ວປະລິນິບພານໃນເທວະໂລກ. ສາມ ຜູ້ບັນລຸໃນເທວະໂລກແລ້ວປະລິນິບພານໃນເທວະໂລກນັ້ນເອງ. ສີ່ ຜູ້ບັນລຸໃນເທວະໂລກແລ້ວເກີດໃນໂລກນີ້ຈຶ່ງປະລິນິບພານ. ຫ້າ ຜູ້ບັນລຸໃນໂລກນີ້ແລ້ວໄປເກີດໃນເທວະໂລກ ໝົດອາຍຸແລ້ວກັບມາເກີດໃນໂລກນີ້ຈຶ່ງປະລິນິບພານ. ສາມ ອະນາຄາມີ. ອະນາຄາມີແປວ່າຜູ້ບໍ່ວຽນວ່າຍກັບມາອີກ ຄືຜູ້ບໍ່ກັບມາເກີດໃນກາມະພົບອີກແລ້ວ. ຄວາມໝາຍຄື ພະອະນາຄາມີນີ້ ຫາກທ່ານບໍ່ສາມາດບັນລຸເປັນພະອະລະຫັນໄດ້ໃນຊາດນີ້, ເມື່ອທ່ານສິ້ນອາຍຸໄຂໄປແລ້ວ ກໍຈະບໍ່ກັບມາເກີດໃນກາມະພົບອີກ, ແຕ່ຈະໄປເກີດໃນພົມມະໂລກຊັ້ນສຸດທາວາດ ແລະ ຈະບັນລຸອະລະຫັນຕະຜົນໃນພົມມະໂລກຊັ້ນນັ້ນ. ພະອະນາຄາມີສາມາດລະສັງໂຍດໄດ້ເພີ່ມເຕີມອີກສອງປະການຄື ໜຶ່ງ ກາມະລາຄະ ຄວາມພໍໃຈຮັກໃຄ່ໃນກາມະຄຸນ. ສອງ ປະຕິຄະ ຄວາມຂັດເຄືອງໃຈ. ສະຫຼຸບວ່າ ພະອະນາຄາມີສາມາດລະສັງໂຍດເບື້ອງຕ່ຳຫ້າປະການໄດ້ເດັດຂາດ. ສີ່ ພະອະລະຫັນ, ສີ່ຄືອະລະຫັນ. ອະລະຫັນຕະ ແປວ່າຜູ້ຫ່າງໄກຈາກກິເລດ, ຜູ້ຫັກກຳແຫ່ງສົງສານແລ້ວ ເປັນພະອະລິຍະບຸກຄົນຊັ້ນສູງສຸດ, ສາມາດລະສັງໂຍດທີ່ເຫຼືອອີກຫ້າປະການໄດ້ທັງໝົດຄື ໜຶ່ງ ຮູປປະລາຄະ ຄວາມກຳໜັດໃນຮູປະພົບ. ສອງ ອະຮູປະລາຄະ ຄວາມກຳໜັດໃນອະຮູປະພົບ. ສາມ ມານະ ຄວາມຖືຕົວ, ມານະ ຄວາມຖືຕົວ. ສີ່ ອຸດທັດຈະ ຄວາມຟຸ້ງສ້ານລຳຄານໃຈ. ຫ້າ ອະວິດຊາ ຄວາມບໍ່ຮູ້. ພະອະລະຫັນ ຖືວ່າເປັນຜູ້ສຳເລັດກິດແລ້ວ, ກຳຈັດກອງທຸກໄດ້ຢ່າງສິ້ນເຊີງແລ້ວ. ເມື່ອທ່ານນິບພານແລ້ວ ຈະບໍ່ເກີດອີກ. ຂໍຈະເລີນໃນທຳ.